ບາຍດີ ພົບກັນອີກເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວນ້ອຍກໍຈະພາທ່ານມາທ່ຽວຢູ່ທີ່ສູນການຄ້າກອກກອກເມກາມໍເນາະ ຖືວ່າເມກາມໍປະຕູໄຊເນາະ. ກໍຖືວ່າຕອນນີ້ເພິ່ນກໍເປີດໃຫ້ນັກທ່ອງທ່ຽວເຂົ້າມາຢ້ຽມຊົມ ແລະກໍສຳຜັດກັບຄວາມງາມທາງດ້ານໃນເນາະ. ຊຶ່ງພາບທີ່ທ່ານເຫັນທາງດ້ານໜ້ານີ້ກໍເປັນສວນເນາະ ເພິ່ນເນລະມິດເຮັດເປັນສວນ ເອີ້ນວ່າສວນທຽມເນາະ. ກໍຖືວ່າມີຄວາມສວຍງາມຫຼາຍປານຮູບແບບຢູ່ຕ່າງປະເທດເລີຍ. ບໍ່ແມ່ນວ່າຢູ່ຕ່າງປະເທດໃດ໋ ພໍ່ແມ່ພີ່ນ້ອງ ຢູ່ທີ່ຊັ້ນ 4 ເດີພໍ່ແມ່ພີ່ນ້ອງ. ຖືວ່າມື້ນີ້ບ່າວນ້ອຍກໍຈະພາທ່ານມາຢ້ຽມຊົມສູນການຄ້າກອກກອກເມກາມໍເນາະ ຊຶ່ງເຮົາຈະເລີ່ມຢູ່ທີ່ຊັ້ນ 4 ດ້ານໃນເນາະ. ກໍຖືວ່າການຕົບແຕ່ງດ້ວຍສວນດອກໄມ້ຫຼາກຫຼາຍສີເນາະ ຊຶ່ງດອກໄມ້ທັງໝົດແມ່ນເປັນດອກໄມ້ທຽມເນາະ. ກໍຖືວ່າເປັນດອກໄມ້ທີ່ວ່າເກີດຢູ່ເມືອງໜາວ ຫຼືວ່າເກີດຢູ່ຕ່າງປະເທດເນາະ. ຖືວ່າມຸມນີ້ເປັນມຸມທີ່ຖືກຈັບອົກຈັບຕາເນາະ ນອກຈາກວ່າເປັນຈຸດທີ່ວ່າສາມາດຖ່າຍຮູບໄດ້ຫຼາຍຊອກຫຼາຍມຸມເນາະ. ເຮົາຈະພາຄົນໃນຄອບຄົວມາທ່ຽວ ຫຼືວ່າມາຖ່າຍຮູບໄດ້ເນາະ. ຖືວ່າມຸມນີ້ກໍເປັນມຸມນັ່ງຫຼິ້ນນັ່ງພັກຜ່ອນ. ຖືວ່າຖືກອົກຖືກໃຈສາວໆເນາະ ເພາະວ່າສາວໆເປັນຄົນທີ່ວ່າມັກຖ່າຍຮູບເນາະ. ກໍຖືວ່າດຽວບ່າວນ້ອຍກໍຈະພາເລາະເບິ່ງໃນຫຼາຍໆຈຸດເນາະ ເລາະເບິ່ງໃນຫຼາຍໆຈຸດ. ສະເພາະໂຊນຊັ້ນ 4 ເນາະ ກໍເພິ່ນກໍເຮັດເປັນໂຊຣູມເນາະ ເປັນໂຊຣູມວາງສະແດງລົດຍົນເນາະ ລົດຍົນທີ່ວ່າເປັນແບຣນຂອງເກົາຫຼີເນາະ ໂກເຣຍ. ນອກຈາກໂຊຣູມຂອງລົດຍົນແລ້ວ ເຮົາກໍຈະເຫັນສວນດອກໄມ້ທຽມເນາະ ກໍຖືວ່າເພິ່ນກໍເຮັດເປັນສວນດອກໄມ້ທຽມໄວ້ໃຫ້ນັກທ່ອງທ່ຽວ ຫຼືວ່າຜູ້ທີ່ຂຶ້ນມາທ່ຽວຊົມໃນຊັ້ນທີ 4 ນີ້ ສາມາດຖ່າຍຮູບ ຫຼືວ່ານັ່ງພັກຜ່ອນໄດ້ເນາະ. ຖືວ່າການອອກແບບການຕົບແຕ່ງສວນດອກໄມ້ນີ້ກໍຖືວ່າມີລະດັບເນາະ ຖືວ່າຈາກຜູ້ຊ່ຽວຊານຕົບແຕ່ງສວນໂດຍສະເພາະ. ຕົວນີ້ກໍຈະເປັນລານກວ້າງເນາະ ລານກວ້າງໄວ້ຈັດກິດຈະກຳເນາະ. ຖ້າຜູ້ໃດມັກລົດມັກຫຍັງກໍສາມາດຂຶ້ນມາໄດ້ເນາະ ຢູ່ທີ່ຊັ້ນ 4 ເນາະ ກໍຖືວ່າເປັນໂຊຣູມ ໂຊຣູມໄວ້ຈຳໜ່າຍລົດ ວາງສະແດງລົດເນາະ. ເປັນລົດຍີ່ຫໍ້ຮຸນໄດເນາະ ກໍຖືວ່າມີລົດຫຼູລົດງາມເນາະ ມີທັງລົດເກັງ ລົດຈິບ ລົດຕູ້ ແລ້ວກໍລົດຮຸນໄດເນາະ ຖືວ່າເປັນແບຣນຂອງເກົາຫຼີ. ເຮົາກໍຈະພາທ່ານໄປເລາະເບິ່ງໃນຫຼາຍໆຈຸດເນາະ. ເຮົາຈະພາທ່ານໄປເລາະເບິ່ງໃນຫຼາຍໆຈຸດ ບໍ່ວ່າຢູ່ຊັ້ນທີ 3 ຊັ້ນທີ 2 ຊັ້ນທີ 3 ກໍເປັນໂຊນແຟຊັນ ແລະ ຄວາມງາມເນາະ ກໍເປັນປະເພດຊັ້ນເສື້ອຜ້າ ກະເປົາ ເກີບຕ່າງໆ ແລ້ວກໍສິນຄ້າຄວາມງາມເນາະ ກໍເປັນໂລຊັນຕ່າງໆ ທີ່ວ່ານຳເຂົ້າ. ຈຶບ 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 ດຽວຈະພາທ່ານຜູ້ຊົມເລາະເບິ່ງສວນດອກໄມ້ທຽມເນາະ ດອກໄມ້ທີ່ວ່າເພິ່ນມາເອມາປະດັບນີ້ ກໍຖືວ່າສ່ວນຫຼາຍກໍເປັນດອກໄມ້ຢູ່ໂຊນຕ່າງປະເທດເນາະ. ນີ້ກໍແມ່ນດອກທິວລິບເນາະ ດອກທິວລິບທຽມເນາະ ວ່າຕົວນີ້ກໍເປັນດອກທິວລິບສີຊົມພູ ສີບົວເນາະ ຕົວນີ້ກໍສີຂາວ ສີເຫຼືອງ ສີແດງ ຖືວ່າງາມເນາະ ເພິ່ນເຮັດເປັນສວນເລີຍ ເປັນມຸມທີ່ສວຍງາມຫຼາຍ. ດອກທິວລິບນັບໝື່ນດອກ ນອກຈາກດອກທິວລິບກໍຍັງມີດອກໄມ້ເມືອງໜາວເນາະ ເປັນດອກໄມ້ເມືອງໜາວ ງາມຫຼາຍ. ວ່າງາມຫຼາຍເນາະ ເປັນໂຄລາວໂທເຟຍ ເປັນໂຄລາວໂທເຟຍ ເປັນໂຊນທີ່ວ່າຈັດວາງສະແດງໂຊລົດໂດຍສະເພາະເນາະ ຫຼືວ່າເປັນຮ້ານຈຳໜ່າຍລົດ. ຖືວ່າສູນການຄ້າກອກກອກເມກາມໍນີ້ກໍເປັນສູນການຄ້າສ້າງຂຶ້ນໃໝ່ເນາະ ກໍປັດຈຸບັນແມ່ນກຳລັງຖືກຈັບອົກຈັບຕາຈາກນັກທ່ອງທ່ຽວ ແລ້ວກໍລູກຄ້າທຸກຊອກທຸກມຸມເນາະ ກໍພຽງແຕ່ເພິ່ນຈະເປີດຢ່າງທາງການໃນວັນທີ 8 ເດືອນ 8 2026 ນີ້ເນາະ ຖືວ່າເປັນອີກສູນການຄ້າໃຫຍ່ອີກແຫ່ງໜຶ່ງໃຈກາງນະຄອນຫຼວງວຽງຈັນເນາະ ຊຶ່ງໃກ້ກັບແຫຼ່ງທ່ອງທ່ຽວສຳຄັນຫຼາຍບ່ອນ ບໍ່ວ່າຈະເປັນປະຕູໄຊ ພະທາດຫຼວງເນາະ ຫຼືວ່າ ສຳນັກງານອົງການຕ່າງໆ ຊຸມຊົນທີ່ວ່າຢູ່ອ້ອມແອ້ມ ກໍສາມາດເດີນທາງມາສະດວກສະບາຍເນາະ. ໃຜຈະເດີນທາງມາດ້ວຍລົດສ່ວນຕົວກໍໄດ້ ໃຜຈະເດີນທາງມາດ້ວຍລົດສາທາລະນະ ລົດເມ BRT ກໍໄດ້ເນາະ ເນື່ອງຈາກວ່າສູນການຄ້າກອກໆ ທາງດ້ານໜ້າສູນການຄ້າກອກໆນີ້ກໍມີສະຖານີ BRT ເນາະ ພໍ່ແມ່ພີ່ນ້ອງ ກໍຖືວ່າເດີນທາງສະດວກສະບາຍ ລົງຢູ່ທີ່ສະຖານີ BRT ໂພນສະອາດ ກໍຍ່າງຂ້າມທາງກໍສາມາດເຂົ້າມາສຳຜັດກັບສູນການຄ້າກອກໆແຫ່ງນີ້ໄດ້. ພາບທີ່ທ່ານເຫັນທາງດ້ານໜ້ານີ້ກໍແມ່ນສວນດອກໄມ້ທຽມເນາະ ຖືວ່າເພິ່ນຕົບແຕ່ງສວຍງາມເປັນເອກະລັກເນາະ ຖືວ່າຫາເບິ່ງຫາຊົມຢູ່ໃສບໍ່ໄດ້ແຫຼະ ຖືວ່າມີຢູ່ທີ່ນີ້ທີ່ດຽວເນາະ ຢູ່ນະຄອນຫຼວງວຽງຈັນເນາະ ທີ່ວ່າມີສວນດອກໄມ້ທິວລິບ. ໃຜຢາກເບິ່ງດອກທິວລິບນີ້ເຊີນເດີພໍ່ແມ່ພີ່ນ້ອງ. ທິວລິບຖືວ່າມີຫຼາກຫຼາຍສີເນາະ ເຮົາກໍຈະເຫັນຢູ່ຕ່າງປະເທດເນາະ ແຕ່ໂຕນີ້ກໍຈະເປັນດອກທິວລິບ ແຕ່ເປັນດອກໄມ້ທຽມເນາະ ແຕ່ກໍໄດ້ບັນຍາກາດຄືຢູ່ຕ່າງປະເທດເລີຍ. ໂຕນີ້ເປັນໂຊນຢູ່ທີ່ຊັ້ນ 4 ເດີພໍ່ແມ່ພີ່ນ້ອງ ໂຊນຢູ່ທີ່ຊັ້ນ 4 ເປັນໂຊນລົດຍົນວາງສະແດງ. ນອກຈາກນັ້ນກໍຈະມີດອກໄມ້ສີເຫຼືອງສີແດງເນາະ ແຕ່ໂຕນີ້ບ່າວນ້ອຍກໍບໍ່ຮູ້ວ່າແມ່ນດອກໄມ້ຫຍັງ ກໍຖືວ່າງາມເດ້ ຖືວ່າເພິ່ນມາຕົບແຕ່ງງາມ. ຖືວ່າເປັນອີກໜຶ່ງບັນຍາກາດເນາະ ທີ່ວ່າບ່າວນ້ອຍພາທ່ຽວເນາະ. ເອົາ ບ່າວນ້ອຍກໍຈະລົງໄປຢູ່ທີ່ຊັ້ນ 3 ເນາະ ຊຶ່ງຈຸດສະຕາດຂອງບ່າວນ້ອຍນຳສະເໜີໃນມື້ນີ້ກໍຢູ່ທີ່ຊັ້ນ 4 ເນາະ ສະຕາດຢູ່ທີ່ຊັ້ນ 4 ແລ້ວກໍຈະລົງໄປທີ່ຊັ້ນ 3 ຊັ້ນ 2 ແລ້ວກໍຫ້ອງໂຖງເນາະ ແລ້ວກໍປິດສາກກັນຢູ່ທີ່ນັ້ນ. ຖືວ່າຢູ່ທີ່ໂຊນນີ້ກໍມີຄວາມສວຍງາມຫຼາຍເນາະ ເພາະວ່າເປັນສະໄຕຢູ່ຕ່າງປະເທດເລີຍ. ເຮົາສາມາດຖ່າຍຮູບ ມີມຸມຖ່າຍຮູບ ມຸມເກໄກ ຖ່າຍຮູບຫຼາຍມຸມເດ້ພໍ່ແມ່ພີ່ນ້ອງ. ຢາກໃຫ້ທ່ານມາສຳຜັດດ້ວຍຕົວເອງເນາະ ທ່ານຈະຮູ້ໄດ້ເນາະ ເພາະວ່າບາງສິ່ງບາງຢ່າງກະບ່າວນ້ອຍບໍ່ສາມາດເວົ້າລະອຽດໄດ້ ມັນຕ້ອງລໍໃຫ້ທ່ານມາສຳຜັດດ້ວຍຕົວທ່ານເອງ. ຄືຢູ່ຕ່າງປະເທດເລີຍແມ່ນບໍ່? ມີດອກໄມ້ເຫຼືອງ ຕົ້ນດອກໄມ້ເຫຼືອງ ດອກໄມ້ຂຽວ. ສ່ວນຫຼາຍນັກທ່ອງທ່ຽວທີ່ຂຶ້ນມາໂຊນນີ້ກໍມາຖ່າຍຮູບເນາະ ນອກຈາກຊົມຄວາມງາມຂອງສວນດອກໄມ້ທຽມເນາະ ກໍສາມາດມາໄດ້. ເຮົາກໍຈະລົງໄປຢູ່ທີ່ຊັ້ນ 3 ເນາະ ຊັ້ນ 3 ໂຕນີ້ກໍຈະເປັນບັນໄດເລື່ອນເນາະ ບັນໄດເລື່ອນໂຕນີ້ກໍຖືວ່າເຫັນແຕ່ຢູ່ສູນການຄ້າແຫ່ງນີ້ເນາະ ທີ່ວ່າມີບັນໄດເລື່ອນ ທີ່ວ່າເປັນບັນໄດເລື່ອນລຽບຍາວ 20 ກວ່າແມັດພຸ້ນ ວ່າເປັນບັນໄດເລື່ອນລຽບເລີຍ ເປັນສາຍພານໄປເລີຍເນາະ. ເຮົາກໍຈະເຫັນຢູ່ຕາມສະໜາມບິນໃຫຍ່ໆເນາະ ສະໜາມບິນໃຫຍ່ໆກໍຈະມີບັນໄດເລື່ອນແບບນີ້ປະມານ 500 ຫາ 1 ກິໂລແມັດຄວາມຍາວ. ນີ້ຖືວ່າຜູ້ຄົນກຳລັງຂຶ້ນມາທ່ຽວຊົມຢູ່ທີ່ໂຊຣູມຊັ້ນ 4 ແຕ່ບ່າວນ້ອຍກໍຈະພາທ່ານລົງມາຢູ່ທີ່ຊັ້ນ 3. ຊັ້ນ 3 ນີ້ຈະເປັນໂຊນເສື້ອຜ້າ ແລ້ວກໍໂຊນແຟຊັ່ນເນາະ ແຟຊັ່ນ ເຄື່ອງນຸ່ງຫົ່ມ ກະເປົາ ເຄື່ອງນຸ່ງຫົ່ມຕ່າງໆ ທັງພາຍໃນ ແບຣນເນມພາຍໃນ ແລະ ຕ່າງປະເທດເນາະ. ນອກຈາກນີ້ກໍຍັງມີເກີບ ມີແວ່ນຕາ ມີໂລຊັນ ເຄື່ອງສຳອາງຄວາມງາມຕ່າງໆເນາະ. ຕອນນີ້ກໍຈະເປັນໂຊນແວ່ນຕາເນາະ ເປັນໂຊນແວ່ນຕາ ຖືວ່າມີຫຼາຍແບບຫຼາຍສະໄຕເນາະ ແວ່ນຕາ ຖືວ່າຖືກກັບດີໄຊເນາະ ຖືວ່າກັບຄົນທີ່ມັກແຕ່ງໂຕເນາະ ເອີ້ນວ່າ. ຕົວນີ້ກໍເປັນປະເພດເຄື່ອງປະດັບ ໂຊນເຄື່ອງປະດັບ. ນີ້ກໍຄືບັນຍາກາດຢູ່ທີ່ໂຊນຊັ້ນ 3 ເນາະ ໂຊນຊັ້ນ 3 ກໍຖືວ່າມີຮ້ານຄ້າສວຍງາມເນາະ ການອອກແບບ ການຕົກແຕ່ງຕ່າງໆ ກໍມີຄວາມສວຍງາມ. ດຽວບ່າວນ້ອຍກໍຈະພາໄປໃນຫຼາຍໆຈຸດເນາະ. ຕົວນີ້ກໍເປັນເຄື່ອງປະດັບ ໂຊນເຄື່ອງປະດັບ. ຕົວນີ້ກໍຈະເປັນໂຊນເຄື່ອງນຸ່ງຫົ່ມ ເຄື່ອງນຸ່ງຫົ່ມສຳລັບສຸພາບສະຕີ ເດັກນ້ອຍ ແລ້ວກໍຜູ້ຊາຍເນາະ ຖືວ່າຄົບຊຸດ ຄົບຈົບໃນທີ່ດຽວ. ດຽວເຮົາກໍຈະຍ່າງໄປອີກໜຶ່ງມຸມເນາະ ເຮົາກໍຈະເຫັນນັກທ່ອງທ່ຽວ ຫຼືວ່າລູກຄ້ານີ້ກຳລັງພາກັນມາເລາະມາຊັອບປິງເນາະ. ກໍຖືວ່າເປັນສູນການຄ້າທີ່ວ່າກຳລັງໄດ້ຮັບຄວາມສົນໃຈ ເພາະວ່າເນື່ອງຈາກວ່າເປັນສູນການຄ້າໃໝ່ເນາະ ໃຜກໍຢາກມາທ່ຽວມາຊົມ ຫຼືວ່າມາເລືອກຊື້ສິນຄ້າຕ່າງໆ. ຕົວນີ້ກໍເປັນໂຊນກະເປົາເນາະ ເປັນໂຊນກະເປົາ. ເປົາທີ່ມີລະດັບ ແລ້ວກໍປະເພດຊຸດກິລາກໍມີຄືກັນເນາະ. ນີ້ກໍຈະເປັນໂຊນປະເພດສະປອດ ຊຸດກິລາທີ່ມີ ເອີ້ນວ່າພຣີມຽມເນາະ ພຣີມຽມຈາກເກົາຫຼີເນາະ ຖືວ່າເປັນແບຣນທີ່ນຳເຂົ້າຈາກເກົາຫຼີ. ຕົວນີ້ກໍເຮົາກໍຈະເຫັນເປັນໂຊນກະເປົາກັບເກີບເນາະ ເປັນສະໄຕສະປອດເນາະ ເປັນຊຸດກິລາ ຖືວ່າມີແຕ່ຊຸດງາມໆເນາະ ສິນຄ້າທຸກຢ່າງຖືວ່າເປັນສິນຄ້າພຣີມຽມເນາະ ຖືວ່າເປັນສິນຄ້າທີ່ມີຄຸນນະພາບເນາະ. ທ່ານໃດຢາກໄດ້ເຄື່ອງຊຸດກິລາ ຫຼືວ່າຕ່າງໆ ກໍສາມາດມາເບິ່ງໄດ້ເນາະ ຈະເປັນເກີບ ເປັນກະເປົາ ເປັນໝວກຫຍັງຕ່າງໆ ຫຼືວ່າເສື້ອກິລາ ຊຸດທີ່ໄວ້ສຳລັບອອກກຳລັງກາຍ. ເຮົາກໍຈະລົງໄປໂຊນຢູ່ທີ່ຊັ້ນ 2 ເນາະ ໂດຍການລົງລິບ ເພິ່ນວ່າ ເພິ່ນກໍຈະມີລິບບໍລິການໃຫ້ເນາະ. ໂຊນຊັ້ນ 2 ນີ້ຈະເປັນໂຊນອາຫານ ເພິ່ນວ່າ ເປັນໂຊນອາຫານໄລຟ໌ສະໄຕເນາະ ອາຫານແບບວ່າໄຮ້ຂີດຈຳກັດເນາະ ແລ້ວກໍມີເຄື່ອງດື່ມຕ່າງໆ ມີທະນາຄານ ຫຼືວ່າສູນຈັດງານຕ່າງໆ. ຕອນນີ້ກໍລິບມາຮອດແລ້ວເນາະ ເຮົາກໍຈະເລືອກໂຊນຊັ້ນ 2 ເນາະ. ໂຊນຊັ້ນ 2 ຖືວ່າເປັນໂຊນເຄື່ອງດິຈິຕອນ ເຄື່ອງທົ່ວໄປ. ແລ້ວກໍໂຊນອາຫານ ຖືວ່າເຖິງແລ້ວເນາະ. ກໍຈະໃຫ້ທ່ານເຫັນບັນຍາກາດເນາະ ຖືວ່າເປັນໂຊນຮ້ານອາຫານສ່ວນໃຫຍ່ເນາະ. ແລະຈາກພາບຊັ້ນ 2 ລົງໄປຊັ້ນ 1 ເຮົາກໍຈະເຫັນໂຊນທີ່ວ່ານັ່ງກິນອາຫານເນາະ ເອີ້ນວ່າເປັນໂຊນເປີດກວ້າງ ໂຊນລານກວ້າງເນາະ ສຳລັບໂຊນອາຫານ. ນອກຈາກນີ້ເຮົາກໍຈະເຫັນຮ້ານອາຫານຕ່າງໆເນາະ. ເຮົາກໍຈະເຫັນຮ້ານອາຫານຕ່າງໆເນາະ. ຈາກໂຊນຊັ້ນ 2 ເຮົາກໍຈະເຫັນໂຊນຫ້ອງໂຖມເນາະ ຖືວ່າເປັນຫ້ອງໂຖມຊັ້ນລຸ່ມເນາະ ຖືວ່າບັນຍາກາດໂດຍລວມເຮົາກໍຈະໃຫ້ທ່ານໄດ້ເບິ່ງໄດ້ເຫັນ. ຖືວ່າຜູ້ຄົນທີ່ເດີນທາງມາທ່ຽວມື້ນີ້ກໍຖືວ່າຄຶກຄື້ນຫຼາຍເນາະ. ແລ້ວວັນທີ 8 ເດືອນ 8 ເພິ່ນກໍຈະເປີດເປັນທາງການເນາະ ເພິ່ນກໍຈະເປີດເປັນທາງການ ແຕ່ຕອນນີ້ເພິ່ນກໍເປີດໃຫ້ລູກຄ້າເຂົ້າມາຢ້ຽມຊົມກ່ອນໄດ້ເນາະ. ກໍຖືວ່າພາຍຫຼັງທີ່ວ່າເປີດໃຫ້ເຂົ້າຊົມໄດ້ ກໍຖືວ່າຜູ້ຄົນກໍໃຫ້ຄວາມສົນໃຈເນາະ ເດີນທາງມາພັກຜ່ອນ ເດີນທາງມາທ່ຽວ ມາຊັອບປິງ ມາກິນອາຫານ ມານັ່ງດື່ມເນາະ. ຖືວ່າບັນຍາກາດທາງດ້ານໃນກໍມີຄວາມເຢັນສະບາຍ. ຕົວນີ້ເຮົາກໍຈະເຫັນຕຸກກະຕາ ຕຸກກະຕາໝາເນາະ ໜ້າຮັກສອງໂຕເນາະ ຫຼືວ່າຄູ່ໜຶ່ງ ກໍຖືວ່າຢູ່ທີ່ຫ້ອງໂຖງຊັ້ນລຸ່ມເນາະ ກໍຖືວ່າຄອຍຕ້ອນຮັບແຂກ ຫຼືວ່ານັກທ່ອງທ່ຽວ ຫຼືວ່າລູກຄ້າທີ່ເຂົ້າມາ ກໍຈະມາພົບໂຊນໝາແສນຮູ້ສອງໂຕນີ້ເນາະ. ດຽວຈັກໜ່ອຍບ່າວນ້ອຍກໍຈະພາທ່ານລົງໄປເບິ່ງຢູ່ມຸມດ້ານໜ້າໃກ້ໆ. ຕົວນີ້ກໍຈະເປັນພະນັກງານຮ້ານອາຫານຂອງເພິ່ນເນາະ. ຖືວ່າມີລິບເນາະ ມີລິບຢູ່ໂຊນລຸ່ມ ເຫັນວ່າສາມາດຂຶ້ນມາຍັງຊັ້ນ 2 ສະດວກສະບາຍ. ນອກຈາກລິບກໍຍັງມີຄັນໄດເລື່ອນເນາະ. ເວົ້າເລື່ອງສູນການຄ້າກອກກອກເມກາມໍ ກໍຖືວ່າເປັນສູນການຄ້າທີ່ກຳລັງຈະເປີດໃໝ່ເນາະ ເປັນສູນການຄ້າໃຫຍ່ ແລ້ວກໍມີການອອກແບບດີໄຊຈົບງາມເນາະ ມີຄວາມທັນສະໄໝເຂົ້າກັບຍຸກໄລຟ໌ສະໄຕເນາະ ພໍ່ແມ່ພີ່ນ້ອງ. ພາບອາຄານດ້ານນອກກໍຖືວ່າຖືກຕົກແຕ່ງ ແລ້ວກໍມີຄວາມເປັນທຳມະຊາດເນາະ ເປັນການໂມເດີນ ຫຼືວ່າການອອກແບບທີ່ວ່າລົງໂຕກັບສະພາບແວດລ້ອມທີ່ຢູ່ໃນນະຄອນຫຼວງວຽງຈັນເນາະ. ກໍຖືວ່າເວລາເດີນທາງໄປມາກໍ ສູນການຄ້າແຫ່ງນີ້ກໍຈະໂດດເດັ່ນເນາະ ເພາະວ່າຕັ້ງຢູ່ສີ່ແຍກໄຟແດງໂພນສະອາດເນາະ. ທ່ານສາມາດເດີນທາງມາທຸກເສັ້ນທາງ ກໍຖືວ່າມາປະຈົບຢູ່ທີ່ຈຸດນີ້ຈຸດດຽວ. ການເດີນທາງມາທ່ຽວສູນການຄ້າກອກກອກເມກາມໍ ຖືວ່າມີຄວາມສະດວກສະບາຍເນາະ ເນື່ອງຈາກວ່າບໍ່ໄກເນາະ ກະໃກ້ໆກັບສະຖານທີ່ທ່ອງທ່ຽວນັ້ນກໍຄືປະຕູໄຊເນາະ ພຽງແຕ່ 500 ແມັດເທົ່ານັ້ນ. ເມື່ອທ່ານມາທ່ຽວປະຕູໄຊ ທ່ານສາມາດຍ່າງມາໄດ້ເນາະ ກໍຖືວ່າມີຄວາມສະດວກສະບາຍ. ຖ້າບໍ່ຢາກຍ່າງກໍສາມາດຂີ່ລົດເມສາທາລະນະ BRT ເນາະ ກໍຖືວ່າມີຄວາມສະດວກສະບາຍ ເນື່ອງຈາກວ່າທາງດ້ານໜ້າຂອງສູນການຄ້າກໍມີສະຖານີ BRT ໂພນສະອາດເນາະ ທ່ານສາມາດລົງຢູ່ທີ່ສູນການຄ້າ BRT ໂພນສະອາດ ແລ້ວກໍສາມາດຍ່າງຂ້າມທາງມາ ເຂົ້າມາໃນສູນການຄ້າໄດ້ເປັນທີ່ຮຽບຮ້ອຍ. BRT ຖືວ່າມີຄວາມສະດວກສະບາຍເນາະ ເນື່ອງຈາກວ່າຊ່ວງນີ້ເພິ່ນກໍມີບໍລິການຂີ່ຟຣີເນາະ ຍັງໃຫ້ຂີ່ຟຣີເນາະ ຄອຍຮັບໃຊ້ປະຊາຊົນເດີນທາງໄປມາ. ນີ້ກໍຄືພາບບັນຍາກາດໂດຍລວມຢູ່ທີ່ຊັ້ນ 2 ແລ້ວກະໂຊນຫ້ອງໂຖງຊັ້ນ 1 ຖືວ່າມີຫຼາຍມຸມເນາະ ກະບ່າວນ້ອຍກໍຈະເກັບເອົາພາບບາງສ່ວນ ມີແຕ່ວ່າທ່ານໃດຢາກທ່ຽວລະອຽດກໍສາມາດມາສຳຜັດດ້ວຍຕົວທ່ານເອງໄດ້ເນາະ. ສູນການຄ້າກອກກອກເມກາມໍ ຕັ້ງຢູ່ນະຄອນຫຼວງວຽງຈັນ. ຕົວນີ້ກໍເປັນອາຫານອູເດັງເນາະ ອູເດັງ ອູເດັງເປັນອາຫານທີ່ວ່າເກົາຫຼີຍີ່ປຸ່ນເນາະ. ພາບບັນຍາກາດທາງດ້ານໃນກໍຖືວ່າມີໄລຟ໌ສະໄຕເນາະ ໄລຟ໌ສະໄຕກໍຖືວ່າເຢັນສະບາຍເນາະ ແບບວ່າລຽບງ່າຍ ແຕ່ວ່າເບິ່ງແລ້ວມີຄວາມສະອາດງາມຕາ. ໃນວັນພັກຜ່ອນ ຫຼືວ່າວັນທີ່ວ່າທ່ານບໍ່ມີວຽກຫຼາຍ ກໍສາມາດເດີນທາງມາທ່ຽວສູນການຄ້ານີ້ໄດ້ ຖືວ່າເປັນການພັກຜ່ອນທີ່ວ່າຄົບຈົບໃນທີ່ດຽວເນາະ ບໍ່ວ່າສວນສະໜຸກ ຫຼືວ່າເຄື່ອງຫຼິ້ນຕ່າງໆ ກໍມີຄົບ. ຕົວນີ້ກໍຈະເປັນໂຊນນັ່ງພັກຜ່ອນ ນັ່ງຊົມການສະແດງເນາະ ຫຼືວ່ານັ່ງອ່ານໜັງສື ຫຼືວ່ານັ່ງເຮັດກິດຈະກຳຕ່າງໆ ສາມາດນັ່ງໄດ້ໃນຈຸດນີ້ເນາະ ເນື່ອງຈາກວ່າໂຊນນີ້ເພິ່ນກໍສະຫງວນໄວ້ເຮັດເປັນຫ້ອງໂຖງເນາະ ຫ້ອງໂຖງໄວ້ຈັດງານ ໄວ້ຈັດງານອີເວັນ ຫຼືງານສະແດງຕ່າງໆ ງານອີເວັນ ຫຼືງານສະແດງຕ່າງໆ ຊຶ່ງທຸກຄົນກໍສາມາດນັ່ງຊົມໄດ້ ຖືວ່າເປັນການອອກແບບທີ່ວ່າເຮົາຈະມັກເຫັນຢູ່ຕ່າງປະເທດເນາະ ໂຊນແບບນີ້ ໂຊນຫໍສະໝຸດເພິ່ນເອີ້ນວ່າ ໂຊນອ່ານໜັງສື. ນີ້ກໍຄືໂຊນດ້ານລຸ່ມເນາະ ເປັນໂຊນຊັ້ນໜຶ່ງ. ສຳລັບການຕົກແຕ່ງໂຄມໄຟທາງເພດານກໍຖືວ່າເກໄກເນາະ ເຂົ້າກັບບັນຍາກາດພາຍໃນ. ເຮົາຈະເຫັນວ່າລູກຄ້າທະຍອຍໆພາກັນມາທ່ຽວ ຫຼືວ່ານັກທ່ອງທ່ຽວພາກັນມາທ່ຽວບໍ່ຂາດເນາະ ຖືວ່າທຸກນາທີທຸກຊົ່ວໂມງ ຖືວ່າໄດ້ຮັບຄວາມສົນໃຈເນາະ. ຕອນນີ້ຮູ້ສຶກວ່າຫ້າງນີ້ຢາກເຕັມໄປດ້ວຍແຕ່ຜູ້ຄົນເນາະ. ຕອນນີ້ເຮົາກຳລັງລົງບັນໄດເລື່ອນລົງມາຢູ່ທີ່ຫ້ອງໂຖງຊັ້ນລຸ່ມເນາະ ຊຶ່ງເຮົາຈະມາພາທ່ານມາເລາະເບິ່ງຢູ່ທີ່ຫ້ອງໂຖງຊັ້ນລຸ່ມວ່າມີຫຍັງໜ້າສົນໃຈບໍ່. ຊັ້ນລຸ່ມທີ່ວ່າໂດດເດັ່ນກວ່າໝູ່ນັ້ນກໍແມ່ນຕຸກກະຕາໝາເນາະ ຕຸກກະຕາໝາສອງໂຕທີ່ວ່າເຮົາແນມຈາກຊັ້ນສອງລົງມາ ເຮົາກໍຈະເຫັນຕຸກກະຕາໝານີ້ ກໍຕຸກກະຕາໝາຂະໜາດໃຫຍ່ເລີຍ. ຖືວ່າງາມຫຼາຍ ສອງໂຕໝານີ້ກໍຈະເປັນຕົວຕ້ອນຮັບລູກຄ້າເນາະ ຕົວຕ້ອນຮັບນັກທ່ອງທ່ຽວເພິ່ນວ່າ ອາດຈະຖອຍໆອອກມາ. ສ່ວນຫຼາຍລູກຄ້າທີ່ເຂົ້າມາໃນຫ້າງກອກກອກເນາະ ກໍຈະມັກຈະຖ່າຍຮູບເພິ່ນວ່າ ຖ່າຍຮູບກັບໂຕໝານີ້ ຖືວ່າໄດ້ຮັບຄວາມສົນໃຈຈາກລູກຫຼານເນາະ ລູກເລັກຫຼານນ້ອຍ. ວ່າເປັນໄຮໄລຢູ່ທີ່ສູນການຄ້າແຫ່ງນີ້. ສ່ວນຫ້ອງລຸ່ມກໍຈະມີໂຊນອາຫານເນາະ, ໂຊນນັ່ງກິນນັ່ງຫຼິ້ນ ຖືວ່າຫຼາກຫຼາຍ ຄົບຮູບແບບ. ຖືວ່າຮ້ານຄ້າຮ້ານອາຫານກໍມີຄວາມຫຼາກຫຼາຍເນາະ, ເປັນປະເພດອາຫານສະໄຕເອີຣົບເນາະ, ຊີຟູດຕ່າງໆ ເປັນຂະໜົມນົມເນີຍເນາະ, ກໍເປັນອາຫານທີ່ວ່າກິນງ່າຍເນາະ, ເໝາະກັບສະໄຕຢູໂຣບ. ນອກຈາກນີ້ກໍຍັງມີຮ້ານອາຫານກາເຟ ຮ້ານອາຫານເຄື່ອງດື່ມຕ່າງໆ. ຕົວນີ້ກໍຈະເປັນຮ້ານອາຫານເຄື່ອງດື່ມເນາະ ແລ້ວກໍເຄື່ອງກິນຫຼິ້ນ ຈິບໆແຈັບໆ. ສ່ວນດ້ານຂວາມືກໍຈະເປັນຮ້ານເຄື່ອງດື່ມເນາະ, ເຄື່ອງດື່ມຂອງຫວານ. ຖືວ່າເປັນສູນການຄ້າທີ່ວ່າກຽມຈະເປີດໃນໄວໆນີ້ເນາະ, ແຕ່ກໍໄດ້ຮັບຄວາມຕອບຮັບຈາກລູກຄ້າເປັນຈຳນວນຫຼວງຫຼາຍ, ຄືລູກຄ້າຈະພາກັນມາທ່ຽວກ່ອນລະເນາະ, ເອີ້ນວ່າຢາກເຂົ້າມາລອງ ຢາກເຂົ້າມາສຳຜັດເນາະ, ຢາກເຂົ້າມາທ່ຽວວ່າສູນການຄ້າແຫ່ງນີ້ມີສິ່ງໃດທີ່ໜ້າສົນໃຈ, ສິ່ງໃດທີ່ດຶງດູດການທ່ອງທ່ຽວ. ຖືວ່າລູກຄ້າກໍຈະເຕັມເນາະ, ຖືວ່າຫຼັ່ງເຂົ້າໄຫຼອອກບໍ່ຂາດສາຍ. ກ່ອນໜ້ານີ້ເຮົາກໍຈະໃຫ້ເຫັນພາບມຸມສູງຈາກຊັ້ນສອງລົງມາເນາະ, ຕອນນີ້ເຮົາກໍມາຢືນຢູ່ທີ່ຫ້ອງໂຖງຊັ້ນລຸ່ມເນາະ, ກໍຖືວ່າໂຊນນີ້ ຈຸດນີ້ເພິ່ນກໍສະຫງວນໄວ້ຈັດງານເນາະ, ຈັດງານອີເວັນ ຈັດງານກິດຈະກຳທີ່ວ່າສຳຄັນໆເນາະ, ແລ້ວກໍມີໂຊນໃຫ້ນັ່ງຫຼິ້ນ ນັ່ງພັກຜ່ອນໄດ້. ສ່ວນຫຼາຍຮ້ານອາຫານກໍຈະເປັນຮ້ານອາຫານດັງໆຈາກເກົາຫຼີເນາະ, ເພິ່ນກໍຈະມາເປີດສາຂາຢູ່ໃນສູນການຄ້າກອກໆແຫ່ງນີ້, ເນື່ອງຈາກວ່າເປັນການລົງທຶນຂອງປະເທດເກົາຫຼີເນາະ, ກຸ່ມລູກຄ້າ ຫຼືວ່າພາດເນີເພິ່ນຕ່າງໆ ເພິ່ນກໍດຶງເຂົ້າມາເປີດສາຂາຢູ່ທີ່ສູນການຄ້າແຫ່ງນີ້. ອ້ອມຮອບຂອງຊັ້ນລຸ່ມຢູ່ໂຊນນີ້ກໍຈະເຕັມໄປດ້ວຍອາຫານເນາະ, ເປັນອາຫານສະໄຕເກົາຫຼີເນາະ, ເປັນຈຸ່ມ ເປັນດາດ ເອີ້ນວ່າຫຼາຍສິ່ງຫຼາຍຢ່າງທີ່ວ່າຫາກິນຫາຊີມໄດ້. ຢາກບອກເລີຍວ່າສູນການຄ້າແຫ່ງນີ້ຖືວ່າມີສິ່ງທີ່ໜ້າສົນໃຈຫຼາຍສິ່ງຫຼາຍຢ່າງເນາະ. ທ່ານໃດທີ່ວ່າບໍ່ທັນມາເນາະ ກໍຮີບມາສຳຜັດເບິ່ງເນາະ, ມາເລາະເບິ່ງເນາະ, ແລ້ວກໍຈະມີຫຼາຍສິ່ງຫຼາຍຢ່າງທີ່ທ່ານຖືກອົກຖືກໃຈຢ່າງແນ່ນອນເນາະ. ບອກເລີຍວ່າມີຈຸດຖ່າຍຮູບ, ຈຸດເຊລຟີ ຫຼືວ່າອາຫານການກິນຄົບຊຸດຄົບວົງຈອນເນາະ ຢູ່ທີ່ສູນການຄ້າແຫ່ງນີ້. ຢາກໃຫ້ທ່ານມາສຳຜັດເບິ່ງເນາະ. ຖືວ່າການອອກແບບການຕົບແຕ່ງທາງດ້ານໃນກໍຖືວ່າມີຄວາມສວຍງາມເນາະ, ກົມກືນ. ກໍຈະເປັນຮ້ານອາຫານເກົາຫຼີ, ຍີ່ປຸ່ນ. ຖືວ່າຮ້ານອາຫານມີແຕ່ຮ້ານອາຫານທີ່ວ່າແຊບໆເນາະ, ເປັນອາຫານຕ່າງປະເທດເນາະ ທີ່ວ່າສະໄຕເກົາຫຼີເນາະ. ກໍຖືວ່າຢາກບອກເລີຍວ່າເຮົາບໍ່ຈຳເປັນສາມາດໄປຊອກກິນຢູ່ທີ່ເກົາຫຼີກໍໄດ້ເນາະ. ຄືວ່າສູນການຄ້າກອກໆເມກາມໍແມ່ນໄດ້ລວບລວມເອົາຮ້ານອາຫານດັງໆ ແບຣນດີໆຂອງເກົາຫຼີມາເປີດສາຂາຢູ່ທີ່ນີ້ເນາະ. ໃຜທີ່ວ່າມັກສະໄຕອາຫານເກົາຫຼີກໍສາມາດເດີນທາງມາຊອກຊື້ຊອກກິນຊອກຊິມໄດ້ເນາະ. ທຸກຮູບແບບຂອງອາຫານເກົາຫຼີແມ່ນຢູ່ທີ່ສູນການຄ້າແຫ່ງນີ້. ພາບບັນຍາກາດໂດຍລວມຂອງຊັ້ນໜຶ່ງກໍຖືວ່າ ກວ້າງຂວາງເນາະ ເກໄກ ການອອກແບບກະເຢັນຫູເຢັນຕາເນາະ ທ່ານສາມາດມາທ່ຽວແລ້ວກໍນັ່ງພັກຜ່ອນໄດ້ເນາະ. ຖືວ່າໃນວັນພັກຜ່ອນກໍສາມາດນຳພາຄອບຄົວລູກຫຼານມາພັກຜ່ອນ ມາທ່ຽວ ມາເລາະ ມາຊົມ ປ່ຽນບັນຍາກາດຈາກການເຮັດວຽກເຮັດງານ. ຂະໜາດບໍ່ທັນເປີດເປັນທາງການເນາະ ຍັງໄດ້ຮັບຄວາມຕອບຮັບຈາກລູກຄ້າຫຼາຍປານນີ້ເນາະ. ເມື່ອເປີດທາງການແລ້ວ ຍິ່ງຈະເພີ່ມທະວີການດຶງດູດນັກທ່ອງທ່ຽວ ເຮັດໃຫ້ນະຄອນຫຼວງມີອີກໜຶ່ງແຫຼ່ງຊັອບປິງ ແຫຼ່ງທ່ອງທ່ຽວທີ່ສຳຄັນເນາະ ມີສູນການຄ້າໄວ້ຮອງຮັບນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ໄດ້ມີສູນຊັອບປິງ ຫຼືວ່າສິ່ງທີ່ໜ້າສົນໃຈ. ຈາກໃນເມື່ອກ່ອນ ນະຄອນຫຼວງວຽງຈັນເຮົາບໍ່ທັນມີສູນການຄ້າໃຫຍ່ເນາະ ນັກທ່ອງທ່ຽວສ່ວນໃຫຍ່ກໍຈະເດີນທາງໄປເພື່ອນບ້ານເນາະ ນັ້ນກໍຄືປະເທດໄທເນາະ ໄປຊັອບປິງຊື້ເຄື່ອງຊື້ຂອງ. ແຕ່ມາໃນປັດຈຸບັນສູນການຄ້າເລີ່ມເກີດຂຶ້ນແລ້ວເນາະ ຖືວ່າແບຣນດັງໆ ແບຣນທີ່ວ່ານຳເຂົ້າຈາກຕ່າງປະເທດກໍມີຢູ່ໃນລາວແນ່ເນາະ. ເຮັດໃຫ້ຄົນລາວບາງສ່ວນເນາະ ຕັດສິນໃຈທີ່ຈະຊັອບປິງຢູ່ທີ່ລາວເນາະ ໜຶ່ງກໍຫຼຸດຜ່ອນເວລາ ຫຼຸດຜ່ອນຕົ້ນທຶນ ຫຼຸດຜ່ອນການເດີນທາງຕ່າງໆເນາະ. ບໍ່ຈຳເປັນເດີນທາງໄປຕ່າງປະເທດ ບໍ່ເດີນທາງໄປເພື່ອນບ້ານກໍໄດ້ ເພາະວ່າຢູ່ທີ່ນີ້ທີ່ດຽວກໍມີສູນການຄ້າຄົບຊຸດ ຖືວ່າເປັນການຍົກລະດັບການຄ້າ ເປັນການຍົກລະດັບສູນການຄ້າໃຫ້ມີຄວາມມາດຕະຖານສາກົນ ແລະກະເປັນຄູ່ແຂ່ງກັບຕ່າງປະເທດໄດ້ເນາະ. ລາວເຮົາ ນະຄອນຫຼວງວຽງຈັນກໍມີສູນການຄ້າໃຫຍ່ໆເກີດຂຶ້ນ ແລະເຊື່ອແນ່ວ່າໃນອະນາຄົດສູນການຄ້າກໍຈະເກີດຂຶ້ນຫຼາຍ ແລະກະມີສິນຄ້າຫຼາກຫຼາຍ ເພື່ອດຶງດູດນັກທ່ອງທ່ຽວໃຫ້ມາທ່ຽວນະຄອນຫຼວງວຽງຈັນຫຼາຍຂຶ້ນເນາະ. ພາບທີ່ທ່ານເຫັນໃນນີ້ກໍຄືບັນຍາກາດຂອງນັກທ່ອງທ່ຽວຜູ້ຄົນເນາະ ຖືວ່າກໍມາທ່ຽວ. ຂະໜາດມື້ທີ່ວ່າບ່າວນ້ອຍລົງມານີ້ ບໍ່ແມ່ນມື້ວັນເສົາວັນທິດໃດ໋ ເປັນວັນພະຫັດວັນສຸກເນາະ ກໍຖືວ່າຜູ້ຄົນຍັງຫຼາຍປານນີ້. ຂະຍ້ອນຊິເປັນວັນເສົາວັນທິດ ຄິດວ່າຜູ້ຄົນຈະຄັບຄາໜາແໜ້ນ. ພົບກັນໃນວັນທີ 8 ເດືອນ 8 ເນາະ ຖືວ່າເປັນມື້ເປີດຫ້າງເນາະ. ອັນນີ້ກໍຈະມີສິນຄ້າຫຼາກຫຼາຍຊະນິດເນາະ ມີໂປຣໂມຊັນ ມີສ່ວນຫຼຸດຕ່າງໆເນາະ ກໍຢ່າລືມພົບກັນ. ແລ້ວກໍມີງານ ອາດຈະມີດາລາເກົາຫຼີບໍ ທີ່ວ່າເພິ່ນຈະມາເປີດງານ. ແລ້ວເຮົາກໍຈະອອກໄປດ້ານນອກອາຄານ ເພື່ອໃຫ້ທ່ານເຫັນພາບບັນຍາກາດອາຄານດ້ານນອກໃນປັດຈຸບັນ.